ຮາຍ ສະບາຍດີທຸກຄົນ ສະຫວັດດີຄ່ະ. ຫວັງວ່າພີ່ໆ FC ທຸກທ່ານຊິສະບາຍດີກັນເນາະ. ສາວພັນກໍພາວິນຕັນມາຍ່າງຫຼິ້ນເນາະ ລອບໆຟາມທີ່ວ່າຢູ່ໃກ້ໆບ້ານສາວພັນ. ມື້ນີ້ກໍລົມແຮງໆ ທຸກຄົນ. ສາວພັນກໍເລີຍມາພາກສຽງໃສ່ທີຫຼັງເນາະ ເພາະວ່າຕອນທີ່ສາວພັນເວົ້າຢູ່ນັ້ນ ກໍຄືແບບສຽງລົມມັນກົບກືນສຽງເວົ້າໄປເບິດເລີຍ. ອັນນີ້ຄືແບບເປັນຜັກຢູ່ລິມທາງເນາະ ແຕ່ວ່າສາວພັນບໍ່ຮູ້ວ່າຜັກຫຍັງຫັ້ນນະ ກະຄ້າຍໆຄືຜັກຊີອັນນັ້ນນະ ຜັກຊີຝຣັ່ງຫັ້ນແໝ່ທຸກຄົນ ແຕ່ວ່າມັນຕົ້ນໃຫຍ່ເນາະ ແລ້ວກະມີກິ່ນຫອມເນາະ. ສາວພັນກະບໍ່ໝັ້ນໃຈວ່າມັນກິນໄດ້ບໍ່ເນາະ ກະເລີຍບໍ່ໄດ້ເກັບມາ. ຊ່ວງນີ້ປະເທດຝຣັ່ງເສດກະອາກາດເລີ່ມດີແລ້ວເນາະ ແບບວ່າຖືວ່າອາກາດຮ້ອນໄວຂະໜາດເນາະ ປີນີ້ນະ ເດືອນມີນາກະຮ້ອນແລ້ວ. ແຕ່ວ່າອາກາດກະບໍ່ແນ່ນອນເນາະ ບາງເທື່ອກະຝົນຕົກແດ່ ລະບາງເທື່ອຕື່ນເຊົ້າມາກະເຈີນ້ຳແຂງເນາະ ມັນກະແປປວນ. ແຕ່ວ່າສາວພັນກະເລີ່ມເຮັດສວນແລ້ວເນາະ ເລີ່ມຂຸດດິນ ເລີ່ມເອົາຜັກບາງຢ່າງລົງແລ້ວ. ແລກໆ ວິນຕັນກະປັ່ນຈັກກະຍານຢູ່ດອກທຸກຄົນ ແຕ່ຕໍ່ມາກະບໍ່ປັ່ນແລ້ວເນາະ ເພາະວ່າເມົາແຕ່ໄປເກັບຫຼອກໄມ້ ແລ້ວກະຍ່າງຫຼິ້ນຕາມຟາມຫັ້ນນະ ເພິ່ນມັກແຮງເນາະ ກະໄດ້ປະໃຫ້ສາວພັນນະເປັນຄົນເອົາຈັກກະຍານຂຶ້ນລົດເນາະ ແລ້ວກະຊຸກໄປເທື່ອລະໜ້ອຍ. ພໍເຫັນໝາມີຊຸກລົດແບບວ່າເລິກລັກນະ ເພິ່ນກະເລີຍມາຊ່ວຍ